ເວລາເຮົາຊິໄປບ່ອນນ້ຳບ່ອນໃນບ່ອນນອກກໍມືດເນາະ. ໂດຍ. ໜ້າຊິໄດ້ຈັກ ສອງດອດ ສອງດອດ ໂອເຄ ສອງທາງນັ້ນແດ່ ໄວ້ທາງໜ້າດອດໜຶ່ງ ໃນຫ້ອງດອດໜຶ່ງ. ແຕ່ວ່າຄ່ຳມານີ້ແມ່ນຕ້ອງໄດ້ກິນເຂົ້າແຕ່ເວັນ ແຕ່ເວັນ ແລ້ວກໍນອນແຕ່ເວັນນະນີ້ເນາະ. ໂດຍ. ເປັນໄດຝົນຕົກ ບໍ່ໄດ້ຮົ່ວບໍ່? ບໍ່. ວ່າ ບໍ່ສະດີກັ້ນໃຈມາ ບໍ່ສະດີກັ້ນໃຈມາມັບຢູ່ ໂອ້ ຢ້ານຮົ່ວຈະນ້ອງມະລິແລ້ວວ່າຊັ້ນເນາະ. ມື້ນັ້ນຄືໄປຕອກກາງຄືນເລີຍມື້ນັ້ນ ຕອກຫົວປະປູເຈົ້າຂອງ ພີ່ນ້ອງເອີຍ. ໂອ້ ຕະກີ້ວ່າຕະປູ ໃສ່ປາບລົດເອີແລ້ວວ່າຊັ້ນ. ຖືວ່າບໍ່ໄດ້ຮົ່ວຕິນ້ອງ? ບໍ່. ຄາຢູ່ຊັ້ນເນາະ. ອັນນີ້ມາໃສ່ໃໝ່ບໍ່ນີ້ ວ່າຊະດີ? ໃສ ວ່ານ້ອງ ທາງນ້ອງບໍ່ໄດ້ເຮັດເອງ ບິດກັນຢູ່ບໍ່ເນາະ ສາມຄົນ? ຊິບໍ່ແຍ່ກັນງ່າຍໆບໍ່? ບໍ່ ອັນຫ້ອງນີ້ນະ ເອື້ອຍນອນກັບຜົວ ນ້ອງນອນກັບຫຼານ. ໂອ້ ໂດຍ ຊິອັນໂອເຄຢູ່ເນາະ ເພາະວ່າຫົວຊັ້ນແຍ່ກັນຄືປາກະປ໋ອງເດ້ເນາະ ເພາະວ່າສາມຄົນເລີຍ. ເອົາ ໂອ້ ຕົ້ນສູ້ນະນ້ອງເອີຍເນາະ ກ່ອນ. ຢູ່ບ່ອນພໍ່ຕູ້ແຮ່ງແອອັດກວ່ານີ້ແຫຼະເນາະ. ແມ່ນ ແຮ່ງແອອັດກວ່ານີ້ ເພາະວ່າເຄື່ອງເຮົາຫຼາຍພໍ່ຕູ້. ເພາະວ່າພໍ່ຕູ້ລາວເປັນນັກສະສົມເດ້ພີ່ນ້ອງເນາະ. ຂອງເກົ່າລາວກໍຫຼາຍຊ້ຳ. ອ້າວ ພີ່ນ້ອງເອີຍເນາະ ຕັດພາບມານີ້ກໍເຫັນຮອດດວງດາວ ພີ່ນ້ອງເອີຍ. ໂອ້ ເຫຼືອຈົນຂຶ້ນ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກໍມາຫານ້ອງມະລິເນາະ ຫຼັງຈາກມາຫານ້ອງເຕ້ຍ ກໍແວ່ມາອັບເດດເນາະ ທາງນ້ອງມະລິກ່ອນ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ມາພັກມາເຊົາມາຢູ່ແລ້ວບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ຕັ້ງແຕ່ພຸ້ນແຫຼະ ພີ່ນ້ອງເນາະ ກໍບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍເນາະ ເພາະວ່າກະຕົງກະຕອບເຮົາກໍເຮັດແລ້ວເບິດແລ້ວ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາທາງນ້ອງມະລິເພິ່ນກ່ອນ ພີ່ນ້ອງເອີຍເນາະ. ທາງບ່າວສົມເບີຍເພິ່ນກໍສຳພາດຢູ່ພໍດີ ພີ່ນ້ອງເອີຍ. ປຸ້ຍ ໄຕ້ໂຄມໃສ່ກັນເລີຍເນາະ. ສະບາຍດີເດີເນາະ ສະບາຍດີ ບໍ່ໄດ້ເຈີກັນແຕ່ດົນ ພີ່ນ້ອງເອີຍເນາະ. ມານອນແລ້ວບໍ່ນີ້? ໂດຍ. ໄຟໃສ່ຊຸມຫ້ອງແລ້ວນະ ຄືມີໄຟຮຸ່ງບໍ່? ເອື້ອຍກັບອ້າຍເຂີຍ. ເອື້ອຍກັບອ້າຍເຂີຍ. ໂດຍ. ອໍ ມີຜົວແລ້ວ. ໂດຍ. ອໍ ຄືບໍ່ອອກ ເພິ່ນອອກມານອກພີ້ກ່ອນຊະ. ເພິ່ນໄປແລ້ວ. ຮະ? ລາວໄປແລ້ວ ລາວໄປຫຸງເຂົ້າ. ຫຸງເຂົ້າ. ໂດຍ. ອໍ ຫຸງເຂົ້າຢູ່ໃສເກາະ? ກີ້ນີ້ຄືວ່າອັນຂໍຫຸງຢູ່ເຮືອນໄດຊົນນະ ລາວບໍ່ມີສາມອັນ. ໂດຍ ໂດຍ ພີ່ນ້ອງເອີຍເນາະ ມາໃຫ້ແດ່ເນາະ. ບໍ່ໄດ້ມາຫານ້ອງເພິ່ນແຕ່ດົນ ພີ່ນ້ອງເນາະ. ມາຢູ່ໄດ້ຈັກມື້ແລ້ວນີ້? ທິດໜຶ່ງທິດປາຍນີ້ລະ. ທິດໜຶ່ງທິດປາຍແລ້ວ. ໂດຍ. ເປັນຄົວແລ້ວເນາະ. ເຮັດທາງອັນປະຕູລາວບໍ່ໄດ້ມາບໍ່? ລາວທ່ຽວໄປທ່ຽວມາ. ອໍ ທ່ຽວໄປທ່ຽວມາ. ໂດຍ. ອໍ ຫຼັກໆນີ້ແມ່ນລາວຊິເຝົ້າເຄື່ອງລາວຢູ່ພຸ້ນ. ໂດຍ. ເພາະວ່າເຄື່ອງລາວຫຼາຍເດ້ ພີ່ນ້ອງເອີຍເນາະ. ແຕ່ວ່າທາງແຈ້ງນາຍບ້ານເພິ່ນຮຽບຮ້ອຍແລ້ວບໍ່? ກະບອກໄວ້ແລ້ວ. ບອກຮຽບຮ້ອຍ. ໂດຍ. ແຕ່ບໍ່ເປັນຫຍັງດອກເນາະ ເຮົາພັກເຮົາເຊົາຢູ່ທີ່ເຮົາເອງເນາະ. ໂດຍ. ໄຟບໍ່ໄດ້ມີບໍ່ນ້ອງ? ມີດອກດຽວນີ້ບໍ່? ມີແຕ່ດອກດຽວ ຫ້ອງເອື້ອຍ ຫ້ອງນ້ອງບໍ່ມີ. ເອົ້າ ຫ້ອງນ້ອງມືດບໍ່ຊັ້ນນະ? ໂດຍ. ສະແດງວ່າມີໂຊລາເຊວອັນດຽວ. ດອກດຽວເດ້ເນາະ ແມ່ນບໍ່? ໂດຍ. ເອົາມາແຕ່ພຸ້ນເດ້ ດອກໂຕນີ້ກະ ຍັງແຕ່ໃນຫ້ອງ ບັດທາງນອກບໍ່ມີ. ຍ້າຍເອົາ. ຍ້າຍເອົາ. ໂດຍ. ເອົາເວລາກິນເຂົ້າກິນນ້ຳມາຊັ້ນເນາະ. ປິ່ນມາ ຍ້າຍມາປິ່ນມານີ້. ໂດຍ. ປິ່ນມາກິນຢູ່ນອກພີ້. ຫ້ອງນ້ອງມະລິນີ້ບໍ່ມີໄຟເລີຍເນາະ ມືດເລີຍ. ແຕ່ວ່າເວລາເຮົາຊິໄປບ່ອນນ້ຳບ່ອນໃນບ່ອນນອກກໍມືດເນາະ. ໂດຍ. ໜ້າຊິໄດ້ຈັກ ສອງດອດ ສອງດອດ ໂອເຄ ສອງທາງນັ້ນແດ່ ໄວ້ທາງໜ້າດອດໜຶ່ງ ໃນຫ້ອງດອດໜຶ່ງ. ແຕ່ວ່າຄ່ຳມານີ້ແມ່ນຕ້ອງໄດ້ກິນເຂົ້າແຕ່ເວັນ ແຕ່ເວັນ ແລ້ວກໍນອນແຕ່ເວັນນະນີ້ເນາະ. ໂດຍ. ເປັນໄດຝົນຕົກ ບໍ່ໄດ້ຮົ່ວບໍ່? ບໍ່. ວ່າ ບໍ່ສະດີກັ້ນໃຈມາ ບໍ່ສະດີກັ້ນໃຈມາມັບຢູ່ ໂອ້ ຢ້ານຮົ່ວຈະນ້ອງມະລິແລ້ວວ່າຊັ້ນເນາະ. ມື້ນັ້ນຄືໄປຕອກກາງຄືນເລີຍມື້ນັ້ນ ຕອກຫົວປະປູເຈົ້າຂອງ ພີ່ນ້ອງເອີຍ. ໂອ້ ຕະກີ້ວ່າຕະປູ ໃສ່ປາບລົດເອີແລ້ວວ່າຊັ້ນ. ຖືວ່າບໍ່ໄດ້ຮົ່ວຕິນ້ອງ? ບໍ່. ຄາຢູ່ຊັ້ນເນາະ. ອັນນີ້ມາໃສ່ໃໝ່ບໍ່ນີ້ ວ່າຊະດີ? ໃສ? ວ່ານ້ອງ ທາງນ້ອງບໍ່ໄດ້ເຮັດເອງບໍ່? ອັນໃດ ອັນນີ້ບໍ່? ອັນນີ້ມັນເຫຼືອ. ບໍ່ ອັນຕົວພື້ນນີ້ນະ. ພື້ນນີ້ບໍ່? ຂ້ອຍນະໃສ່ ຕົວພື້ນ ກັບ ອໍ ບ່າວແສນ ຄິດວ່າຖາມອັນນັ້ນ. ເອີ ຕາໜ່າງນີ້ບໍ່? ໂດຍ. ຊິເອົາມາຄ້າງຫຍັງຊັ້ນນີ້? ມັນເຫຼືອຈາກໃສ? ບໍ່ຮູ້. ເຫຼືອຈາກນີ້ບໍ່? ເຫຼືອຈາກນັ້ນ. ໂອ້. ອໍ ບັດນີ້ຊິເອົາມາຄ້າງຫຍັງຊັ້ນ? ເອົາໄວ້ແຫຼະ ເກັບໄວ້. ເອົາເກັບໄວ້ນີ້ກ່ອນ. ໂດຍ. ອໍ ເອີ ເອົາ ມື້ນັ້ນເຈົ້າບໍ່ໄດ້ມາບໍ່ຊັ້ນມື້ນະ? ຂ້ອຍບໍ່ໄດ້ມາ. ແມ່ນບໍ່? ຂ້ອຍບໍ່ໄດ້ມາ ຂ້ອຍມາແຕ່ ແຕ່ນີ້ບໍ່? ແຕ່ມື້ອັນນີ້ບໍ່ ນີ້ບໍ່? ມື້ອັນມຸງຕົວນີ້ບໍ່? ມາຫາ ແຕ່ມື້ບ່າວຊຽງນາມາເດ້. ອໍ. ບໍ່ໄດ້ມາເລີຍ. ໂອ້ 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 ໂອ້. ນີ້ເຄື່ອງຄົວລາວກໍນະ ຖ້ວຍສອງໃບ ເອົາມາຢູ່ນີ້. ມັນຍັງຊະນີ້ ມີສາກອັນໜຶ່ງ. ຫິ້ວບໍ່ນີ້? ເຄື່ອງຫຼານ. ໂອ້ ເຄື່ອງຫຼານ. ໂອ້ ມີລູກແລ້ວບໍ່ຊະ? ເອີ ເພິ່ນມີຄອບຄົວແລ້ວ. ເອື້ອຍລາວຫັ້ນບໍ່? ອັນນີ້ເອື້ອຍຜູ້ທີເທົ່າໃດເກາະ? ນ້ອງບໍ່ຈື່. ບໍ່ຈື່. ໂອ້ ມີຫົກຄົນບໍ່ນ້ອງວ່າ? ຫ້າຫຼືຫົກວ່າ ລືມແລ້ວ. ຜູ້ມີອ້າຍເຈົ້າເດ້ຊະ ເພິ່ນໄປເຮັດວຽກຫຍັງ? ນ້ອງບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ເອີ ແຕ່ເພິ່ນບໍ່ໄດ້ເຮັດວຽກບໍ່? ໃຜ? ອ້າຍ ພີ່ອ້າຍບໍ່? ອ້າຍເຂີຍ. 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 ອ້າຍເຂີຍກັບພີ່ອ້າຍກໍອັນດຽວນະ. ອັນດຽວກັນນະເນາະ. ເອີ ອ້າຍເຂີຍກັບພີ່ອ້າຍ ເອີ ຄົນເອີ້ນບໍ່ຄືກັນ. ເອີ ອ້າຍເຂີຍ ເພິ່ນເປັນເຂີຍເດ້ເຮົາ. ອ້າຍເຂີຍ. ພີ່ນ້ອງເອີຍ ກໍເລີຍມາພັກມາເຊົາຢູ່ນີ້. ກັບລູກ ບິດກັນຢູ່ບໍ່ເນາະ ສາມຄົນ? ຊິບໍ່ແຍ່ງກັນງ່າຍໆບໍ່? ບໍ່ ອັນຫ້ອງນີ້ນະ ເອື້ອຍນອນກັບຜົວ ນ້ອງນອນກັບຫຼານ. ໂອ້ ໂດຍ. ຊິອັນໂອເຄຢູ່ເນາະ ເພາະວ່າຫົວຊັ້ນແຍ່ງກັນຄືປາກະປ໋ອງນີ້ແຫຼະເນາະ ເພາະວ່າສາມຄົນເລີຍ. ເອົາ ອົດທົນສູ້ນະນ້ອງເອີຍເນາະ ກ່ອນ. ຢູ່ບ່ອນພໍ່ຕູ້ແຮ່ງແອອັດກວ່ານີ້ແຫຼະເນາະ. ແມ່ນ ແຮ່ງແອອັດກວ່ານີ້ ເພາະວ່າເຄື່ອງລາວຫຼາຍພໍ່ຕູ້. ເອີ ເພາະວ່າພໍ່ຕູ້ລາວເປັນນັກສະສົມເດ້ພີ່ນ້ອງເນາະ. ເອີ ຂອງເກົ່າລາວກໍຫຼາຍຊ້ຳ. ເອີ ໄປຕື່ນອັນນັ້ນ ຕຸກກະຕາມື້ນັ້ນ ອັນນັ້ນຫົວອັນເສຍ ຢູ່ຫຼັງຫົວມື້ນັ້ນ ຄືກັນຊ້ຳພີ່ນ້ອງເອີຍ. ຄືກັບພໍ່ຕູ້ບໍ່? ຄືກັນກັບພໍ່ຕູ້ຊ້ຳພີ່ນ້ອງເອີຍເນາະ. ວ່າຂໍໂທດນະ ຂໍອະນຸຍາດນຳເນາະ. ເອີ ເຮັດນີ້ໜວດໆຄືກັນເດ້. ຄືມີເຕັນມີຫຍັງ ເພິ່ນເຮັດຫຍັງ ຂຶ້ນເຮືອນບໍ່? ໂດຍ. ມີງານຫຍັງບໍ່? ຂຶ້ນເຮືອນ. ຂຶ້ນເຮືອນໃໝ່. ໂດຍ. ອໍ ເພິ່ນຂຶ້ນແລ້ວແລ້ວບໍ່? ມື້ອື່ນບໍ່? ໜ້າຈະມື້ອື່ນ. ນ້ອງກໍບໍ່ຮູ້ຄືກັນ ເພາະວ່າບໍ່ໄດ້ໄປ. ວ່າເພິ່ນບໍ່ໄດ້ມາຮອດບໍ່? ບໍ່ຮູ້ເດ້. ໂດຍ. ແຕ່ວ່າຮູ້ຈັກກັນເດ້. ແມ່ນໆ ກໍເລີຍບໍ່ໄດ້ມາຮອດບໍ່ເຖິງເນາະ. ເອີ ໄຄແລ້ວ ດີແລ້ວທີ່ວ່າມັນຝົນບໍ່ຮົ່ວພີ່ນ້ອງເອີຍ. ຖືວ່າຜ່ານຢູ່ເດ້ ເຮົາເຮັດກັນເນາະ. ຜ່ານຢູ່. ໃຫ້ໝາກສິບຢູ່ເດ້ເນາະ ປັບໝາກສິບຢູ່ໄດ້ຈັກນີ້. ໂອ້ ສິບແລ້ວ ນ້ອງມະລິຈົນນອນເທົ່າໃດຄືນແລ້ວເນາະ ເປັນທິດແລ້ວ. ເອີ ເປັນໄດ້ນອນຝັນດີຢູ່ບໍ່? ບໍ່ໄດ້ຝັນ. ບໍ່ໄດ້ຝັນເລີຍ. ຄັກໄປຫຍັງ? ປ້າ ຕື່ນມາແຈ້ງເນາະ. ຕີແຕ່ວ່າມັນແຈ້ງໄວໂພດເນາະ. ຄັກແລ້ວຊະພີ່ນ້ອງເອີຍເນາະ. ມານະ ເຮົາມີທີ່ ມີບ່ອນພັກບ່ອນເຊົາ ເຮົາກໍມານອນເນາະ. ແມ່ນ ແມ່ນ. ເວລາເຮົາໄປນັ້ນຜູ້ໃດ ດີແລ້ວເຮົາມີທີ່ທາງເຮົານອນ. ນອນແລ້ວ ມັນກໍແໜ້ນເດ້ບາດ ບໍ່ຢ້ານຫຍັງແຫຼະ ມີເອື້ອຍຫຍັງ ມີອ້າຍມານອນນຳເດ້. ໂດຍ. ມີແຕ່ຂາດແຕ່ຟືນໄຟເນາະ ແລ້ວກໍ ໂດຍ ຫ້ອງນ້ຳຫັ້ນແຫຼະ. ໂດຍ. ຄືຫຼັກໆນີ້ເຂົ້ານີ້ເບິດບໍ່? ເຂົ້າກິນແລ້ວ. ໂດຍ. ໄດ້ຊື້ບໍ່? ຊື້. ຊື້ເທື່ອລະຈັກໂລ? ເທື່ອລະໂລໜຶ່ງ 2 ໂລ ພໍໄດ້ແບບວ່າມາມ່າກິນເທື່ອລະຄາບຫັ້ນນະ. ອໍ ເບິດໄດ້ເຮົາໄປຊື້ໃໝ່ຊີ້ບໍ່? ໂດຍ. ອໍ ຄືຕອນນີ້ຫຼັກໆເນາະ ຂາດ ເຂົ້າ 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 ພີ່ນ້ອງ. ຕອນນີ້ລາວໄປຫຸງເຂົ້າເຈົ້າກິນຕອນນີ້ ແຕ່ເຂົ້າໜຽວລາວເບິດແລ້ວ. ເບິດແລ້ວ ເບິດ. ຄືໜຶ້ງນີ້ໜຶ້ງຢູ່ໃສ ນ້ອງມະລິ? ໜຶ້ງຢູ່ນີ້. ໜຶ້ງຢູ່ໜ້າເລີຍ. ບໍ່ ຂ້າງຫັ້ນເດ້. ຂ້າງພຸ້ນບໍ່? ເອີ ມີເດ້. ເອົານະ ເອີ ຈັກໜ່ອຍຊິຍ່າງໄປເບິ່ງ. ແລ້ວເຮົາກໍຕຽມເຄື່ອງ ອາດຊິມີໂຕະເນາະ ຕັ້ງ. ເອີ ໝ່ອງເຮັດກິນໄດ້ຊະ. ໝ່ອງນີ້ບ່ອນນີ້ນະ ຫ້ອຍພິກພາຍແລ້ວເກືອເກມນົວກັນ ຢູ່ນີ້ເລີຍ. ເອີ. ອໍ ນີ້ ຄົກແລ້ວກໍຊ້ອນໄວ້ພື້ນພີ້ ສຽງໄວ້ພື້ນພຸ້ນ. ນີ້ ໃສ ສຽງໄວ້ພື້ນນີ້ ຄົກນີ້ ນີ້. ເອີ ຢູ່ແຈພີ້. ເອີ ນີ້ ອ່ະ ຄົກບໍ່ນັ້ນນະ? ຄົກນັ້ນນະ. ອ່ະ ໂອ້ຍ ຄືຕະມຸຕະມິແທ້ລະ ຄົກກໍໄດ້. ເອີ ເອີ ດຽວ ດຽວເບິ່ງກ່ອນ. ອໍ ແຕ່ງກິນຢູ່ນີ້. ໂດຍ. ໂອ້ ວ່າແລ້ວກໍຫາກັນມາຢູ່. ຄືວ່າໄດ້ເນາະ ຄົວໃໝ່ ເລີ່ມຕົ້ນໃໝ່ມັນກໍຕ້ອງນີ້ໜ້ອຍໜຶ່ງພີ່ນ້ອງເນາະ. ນີ້ເຄື່ອງປູກໜ້າຈະເປັນຂອງທາງປະຕູແລ້ວເດ້ເນາະ. ແມ່ນຂອງນ້ອງລີເອງແລ້ວວະ. ຫຶ ອັນນີ້ບໍ່ ຂອງເຈົ້າບໍ່? ບໍ່. ເອີ ປາໂຕ ກວນນ້ອງມະລິເພິ່ນເນາະ ຫິວເຂົ້າແລ້ວນີ້ເນາະ ເບິ່ງ. ເພິ່ນບໍ່ໄດ້ເຂົ້າກິນເຂົ້າໄດ໋ນ້ອງມະລິນະ. ໂອ້ ເຂົ້າເຊົ້າກໍບໍ່ກິນ. ຍັງໄປຫຸງຢູ່ນີ້. ກໍອັນນັ້ນແຫຼະ ເພິ່ນບໍ່ໄດ້ກິນ. ຍັງບໍ່ໄດ້ກິນ ກໍວ່າເຂົ້າລາວເບິດນັ້ນແຫຼະ. ເອີ ຊັ້ນບໍ່ ເອີ ບໍ່ໄດ້ກິນກໍໄຄຢູ່ດອກ ຫຸ່ນດີຢູ່. ເພາະວ່າ ຄືຜອມລົງນະເຮົາ. ເອົ້າ ຂ້ອຍບໍ່ໄດ້ກິນເຂົ້າ ລົດອັນນັ້ນເດ້ ລົດໄປ 5 ໂລພຸ້ນ. ເອີ ຮູ້ສຶກວ່າຈ່ອຍລົງດຽວນີ້. ບໍ່ ຫຍັງນະ ໃຫ້ຄົນສຳຫຼວດແທ້ນີ້ ຍັງຫຼຸດຫຼາຍຢ້ານເດ້. ໄປນັ້ນບໍ່ ນັ້ນ ຫຍຸ້ມນ້ຳບໍ່? ອາບນ້ຳບໍ່? ອາໂກຍ ອາບນ້ຳວ່າຊັ້ນ. ເຈົ້າບໍ່ໄດ້ອາບບໍ່? ເອີ ຢ້ານເຊັນໄວ້ເດ້ເນາະ. ເອີ ຈັ່ງວ່າຊິກັບວ່າຄຳ ພີ່ນ້ອງເນາະ ບໍ່ຢາກໂອ້ກັນໄປເນາະ. ລູກເພິ່ນຜູ້ຍິງ ຫຼານຜູ້ຍິງ ຜູ້ຊາຍ? ຜູ້ຊາຍ. ມີ ຈະວ່າແມ່ນຈັກເພິ່ນຍ່າງໄປກັບລູກເພິ່ນໄປທາງໃດກິນ? ແມ່ນ. ແມ່ນນັ້ນບໍ່? ໂດຍ. ອັນນັ້ນເຮືອນນ້ອງໂມກິນຈັກບໍ່? ເອີ ເພິ່ນໄປແລ້ວ ໄປແລ້ວກໍກັບ. ອໍ ຜູ້ນັ້ນໄປຈັກບໍ່? ມີຫຼານຜູ້ຊາຍ. ໂອ້ ເຫັນຢູ່ ເພິ່ນໄປຫຸງເຂົ້າຢູ່ພຸ້ນ ເຮືອນນ້ອງໂມ. ໄປຫຸງຢູ່ພຸ້ນ. ເອົ້າ ຄືເຫັນມີຜູ້ໜຶ່ງບໍ່ ຜູ້ຊາຍຜູ້ໜຶ່ງ. ອໍ ເພິ່ນໄປຫຸງໄກ ຫຼືວ່າຄົນລະຄົນບໍ່? ຄົນນັ້ນແຫຼະ. ຄົນນັ້ນບໍ່? ໂດຍ. ເອີ ແຕ່ເພິ່ນມາຫຸງຢູ່ເຮືອນນີ້ເດ້ ເຮືອນຫຍັງ ເຮືອນສາວພົນນີ້ເດ້. ໃກ້ກັນເດ້. ແຕ່ວ່າມີໄຟເທົ່າດຽວນີ້ ເວລາກິນເຂົ້າກໍອວຍອອກມາ. ໂດຍ. ໃສ່ເຂົ້າໄປເວລາເນາະ. ຖ້າວ່າໄດ້ຈັກດອດໜຶ່ງ ຫັນໄປທາງທ່າທາງ ແລ້ວກໍຫັນມານີ້ເນາະ. ຫັນມາເນາະ. ຫັນມາພີ້ກໍໄດ້ເນາະ. ອັນນີ້ຍັງຢູ່ມືດຢູ່ເດ້ນີ້. ຍັງຢູ່ມືດຢູ່. ຄືຈັ່ງວ່າຈະໄດ້ເວົ້ານະພີ່ນ້ອງເນາະ ຄ່ຳມາຕ້ອງກິນເຂົ້າໄວ ແລ້ວກໍຕ້ອງນອນແຕ່ເວັນ ຊັ້ນງຸ່ມຫ້ວຍ. ເວລາກາງຄືນເຮົາໃຊ້ແຟລຊໂທລະສັບບໍ່? ໂດຍ. ໂອ້ ຟືນໄຟກໍຍັງບໍ່ມີ ແບບວ່າ ສາວໂສດຊັບກໍພຸ້ນແຫຼະ ສາວເຮືອນນ້ອງໝວຍພຸ້ນແຫຼະເນາະ. ວ່ານ້ອງເປັນໝູ່ກັບນ້ອງໝວຍເດ້. ໄຄດອກເນາະ ເພາະວ່າໄປສາກຫາໄຄແດ່ ມີໝູ່ຢູ່ຫັ້ນຢູ່. ເອີ ເຮັດໃຫ້ຟືນໄຟເຮົາກໍຍັງທັນໄດ້ມີພີ່ນ້ອງເອີຍ. ມາກິນຫຍັງບາດນີ້ ແມ່ກີ້ກໍເບິດແລ້ວບາດນີ້. ເອີ ແມ່ກີ້ລະກໍເບິດແລ້ວ ເອີຍເນາະ ຈົນໄດ້ໂຮຍເກືອແລ້ວເບິ່ງນີ້. ພີ່ນ້ອງເອີຍເນາະ ມື້ນີ້ມາຫຼິ້ນນຳນ້ອງມະລິເພິ່ນເນາະ ເຫັນເພິ່ນມາພັກມາເຊົາມານອນ ແລ້ວກໍມາ ອັບເດດເບິ່ງເນາະ ອັບເດດເບິ່ງເນາະ ຖືວ່ານ້ອງໆເພິ່ນກໍໄດ້ມາພັກມາເຊົາມານອນແລ້ວ ພີ່ນ້ອງ ກໍຫຼາຍຄືນແລ້ວເນາະ. ໂດຍ. ເປັນອາທິດແລ້ວວ່າຊັ້ນ. ນອນກໍບໍ່ໄດ້ນອນຜູ້ດຽວ ນອນກັບເອື້ອຍກັບອ້າຍເນາະ. ແມ່ນ. ກັບຫຼານ ມີແຕ່ສູ້ໆໄປແຫຼະ. ໂດຍ. ນອນໄປກ່ອນ ຂຶ້ນໄຟຫ້ອງນ້ຳກະພັງບາຍເນາະ ບໍ່ສະດີ. ແມ່ນ. ປັດຈຸບັນນີ້ເຮົາໃຊ້ຫ້ອງນ້ຳຢູ່ໃສເກາະ? ເຮືອນພຸ້ນບໍ່? ນ້ອງໝວຍບໍ່? ໂດຍ. ມັນຍາກນະ ຊ່ວງຍາກຕອນຍາມຝົນ. ຍາມຝົນ. ຍາກອີ່ຫຼີ ຖ້າເຮົາ ໃນກໍລະນີທີ່ວ່າເຮົາ ໂດຍ. ເອົາ ຝົນຕົກເທື່ອເຈົ້າຊິແລ່ນ ເຈັບທ້ອງເນາະ. ຄ່ຳຄືນໄປ ແລ່ນໄປພຸ້ນຫ້ວຍເນາະ. ເອີ ຫຼັກຄືຫ້ອງນ້ຳກັບເຂົ້າ ນ້ອງມະລິ ເຂົ້າກັບຫ້ອງນ້ຳ ແລ້ວກໍໄຟນີ້ແຫຼະນີ້ ໂຊລາເຊວ ຖ້າວ່າມີຈັກສອງຫຼອດ ໂອເຄເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ທາງນ້ອງມະລິເພິ່ນກໍຊິເຫຼື້ອມຕາແລ້ວບາດນີ້ເນາະ. ໄດ້ຂໍຕົວລ່ຳລາຈຸເມືອກ່ອນເນາະ. ເອົາ ໂອເຄແລ້ວນ້ອງມະລິເດີເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ຕິບເຂົ້າແລ້ວ ບໍ່ແຕ່ງຢູ່ນີ້ ຕິບເຂົ້ານ້ອຍບໍ່? ເຂົ້ານ້ອຍຂາແມ່ໄດ້ເນາະ. ບ່ວງຄັນດຽວໃຫ້ມັນຈັງ. ໂຕ ໂອ້ຍເນາະ ເບິດຄັກເບິດແນ່ເນາະ. ສະແດງວ່າເຈົ້າມາຕອນນັ້ນນະ ມາຂັງຜານີ້ບໍ່? ຮະ? ນີ້ບໍ່? ຂັງແຕ່ຫຼາຍຢ່າງຢູ່ເດ້. ຫຼາຍຢ່າງ. ເອີ ຫຼາຍຢ່າງຢູ່. ໄປບາດນີ້ ເຮີ້ຍ ເມືອເດ້ ຊິເມືອປະຂ້ອຍເດ້. ຈະເປັນແທ້ນີ້ ເມືອປະຂ້ອຍ. ສະບາຍດີເດີ ມານັ່ງເປັນໝູ່ລາວໜ້ອຍກວ່າ. ໂອ້ຍ ບໍ່ ໄປ ເອົາຕັດຄລິບບໍ່? ຕັດຄລິບຢູ່. ອໍ ໂດຍ ໂດຍ ໂດຍ. ເອີ ຢ່າມານັ່ງເປັນໝູ່ນ້ອງເພິ່ນ. ເປັນໄດ້ຊະເລື່ອງຫ້ອງນ້ຳບໍ່ຊຽນ? ເປັນໄດ້ເລື່ອງຫ້ອງນ້ຳບໍ່ນັ້ນບໍ່? ມີຂ່າວດີຢູ່ບໍ່? ບໍ່ມີບໍ່? ບໍ່ມີບໍ່? ມີບໍ່? ບໍ່ມີ. ເອີ ຂ້ອຍຖາມເບິ່ງ ຢ້ານວ່າມີທາງເຈົ້າຫັ້ນນະ. ດີໃຈ ຢ້ານວ່າມີຫ້ອງນ້ຳໃຫ້ນ້ອງເພິ່ນເນາະ. ເອີ ຍັງບໍ່ມີເນາະ. ເອີ ພີ່ນ້ອງເອີຍເນາະ ຖ້າວ່າທ່ານໃດມີພີ່ນ້ອງເນາະ ຢາກຊ່ອຍເລື່ອງຫ້ອງນ້ຳພີ່ນ້ອງ ຫຼັກໆນີ້ເປັນຫ້ອງນ້ຳພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນເວົ້າບອກໄວ້ວ່າ ຖ້າວ່າເຮັດນະ ຊິເຮັດຢູ່ຂ້າງພຸ້ນພີ່ນ້ອງ ທາງອຸ້ມໄມ້ພຸ້ນແຫຼະ. ເອີ ເພາະວ່າຊິໄດ້ໄກນ້ຳແດ່ເນາະ ເພາະວ່ານ້ຳບາດານພີ່ນ້ອງເອີຍ. ປາໂຕ ພີ່ນ້ອງເອີຍເນາະ ຍັງອອກຕ້ອງຄືເກົ່າເນາະ. ຝົນບໍ່ໄດ້ຮົ່ວພີ່ນ້ອງເນາະ ດີແລ້ວ ດີແລ້ວ. ໂອ້ ເມືອປະຂ້ອຍເບິດດີຈັກອັນນີ້. ໂອ້ ພີ່ນ້ອງເອີຍ ມານອນໄດ້ເປັນທິດພີ່ນ້ອງ ສອງທິດບໍ່? ໂດຍ ນັ່ງໂອ້ລົມນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເອື້ອຍເຈົ້າມາແຕ່ໃສເກາະ? ມາແຕ່ໃນເມືອງ. ມາແຕ່ໃນເມືອງ. ໂດຍ. ອໍ ແຕ່ກ່ອນຕະກີ້ເພິ່ນເຮັດວຽກຫຍັງເກາະ? ບໍ່ໄດ້ເຮັດ ມີແຕ່ຜົວເຮັດ. ມີແຕ່ຜົວເຮັດ. ໂດຍ. ແຕ່ວ່າທາງຜົວເຮັດນີ້ ທາງອັນຫຍັງເກາະ ພີ່ອ້າຍບໍ່ເຈົ້າວ່າ? ນ້າເຂີຍ ອ້າຍເຂີຍຍັງບໍ່ຮູ້ວ່າເຮັດວຽກຫຍັງ. ລາວເຮັດວຽກແປງລົດ ບາງທີອອກມາຢູ່ພີ້ ບາງທີມີວຽກກະໄປ ຖ້າບໍ່ມີວຽກກະຢູ່ນີ້. ຖ້າວ່າບໍ່ມີວຽກກະຢູ່ເຮືອນນີ້ກ່ອນ. ໂດຍ. ອໍ ແປງລົດ ເປັນຊ່າງແປງລົດ. ໂດຍ. ຖ້າວ່າມີວຽກກະໄປ ຖ້າບໍ່ມີວຽກກະຢູ່ນີ້. ໂດຍ. ຢູ່ເຮືອນ. ໂອ້ ຄືເອື້ອຍເຈົ້າມີລູກນ້ອຍເນາະ ກໍເລີຍ ໂດຍ ໄປເຮັດວຽກບໍ່ໄດ້ ຕ້ອງເບິ່ງລູກເນາະ. ໂດຍ. ເອື້ອຍຜູ້ທີເທົ່າໃດກໍຍັງບໍ່ຮູ້. ໂດຍ. ຄືວ່ານ້ອງເພິ່ນກໍປະຕູລາວລ້ຽງເນາະ. ໂດຍ. ແຕ່ນ້ອຍໆພຸ້ນນີ້ ພີ່ນ້ອງເອີຍເນາະ ຍັງບໍ່ຮູ້ວ່າຜູ້ໃດເປັນເອື້ອຍທີເທົ່າໃດເນາະ. ໂດຍ. ແຕ່ວ່າມີອ້າຍບໍ່? ມີ. ອ້າຍຈັກຄົນເກາະ? ອ້າຍສອງນີ້ແຫຼະ. ອ້າຍສອງຄົນ. ໂດຍ. ເອື້ອຍນີ້ສາມບໍ່? ສາມຫຼືສອງ? ສອງ. ສອງຄົນບໍ່? ມີຫ້າຄົນບໍ່ ຫົກຄົນຕອນນັ້ນ? ໜ້າຈະຫ້າ. ຫ້າຄົນ. ຫ້າທັງເຈົ້າບໍ່ ຄືຫົກທັງເຈົ້າ? ຫ້າທັງນ້ອງ. ອໍ ມີຫ້າຄົນ. ໂດຍ. ມີຫ້າຄົນເດີພີ່ນ້ອງເອີຍເນາະ. ລືມແລ້ວພີ່ນ້ອງເນາະ ທາງວ່າສະດີກໍຖາມລາວ ທາງນ້ອງມັນຢູ່ພີ່ນ້ອງເອີຍ ແຕ່ວ່າມັນດົນເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ຖາມອີກເທື່ອໜຶ່ງ. ທາງນ້ອງເພິ່ນກໍນອນກັບນ້ອງກັບຫຼານສອງຄົນ ຫຼານຊາຍ. ເພິ່ນເຂົ້າໂຮງຮຽນນະບໍ່ ຜູ້ນ້ອຍ? ເຂົ້າແລ້ວ. ເຂົ້າແລ້ວ. ເຂົ້າຢູ່ບ້ານໂພນສີມເຮົານີ້ບໍ່? ບໍ່ ເຂົ້າຢູ່ຫຼັກ 8. ຫຼັກ 8 ພຸ້ນ. ໂດຍ. ໂອ້ ຕ້ອງໄດ້ໄປສົ່ງພຸ້ນເດ້ເນາະ ແມ່ນບໍ່? ເຂົ້າແລ້ວ ແຕ່ວ່າບໍ່ໄປໂຮງຮຽນ. ເອົ້າ ໃຫ້ໄປກໍບໍ່ໄປ. ເວົ້າງ່າຍຟັງຍາກແທ້ນະ ເຂົ້າແຕ່ບໍ່ເຂົ້າໄປໂຮງຮຽນ ສະແດງວ່າບໍ່ໄດ້ຮຽນເລີຍ? ບໍ່. ຮຽນຢູ່ ແຕ່ວ່າຕອນນີ້ບໍ່ໄດ້ເຂົ້າຮຽນແລ້ວບັດນີ້. ໂດຍ. ອໍ ເພິ່ນຮຽນຢູ່ ປໍໃດຊະ? ປໍ 2. ປໍ 2. ບໍ່ມີເງິນຮຽນບໍ່ ຫຼືວ່າທາງນ້ອງເພິ່ນບໍ່ຢາກໄປເອງ? ບາງທີກໍຍາກລົດຫັ້ນນະ. ອັນຢູ່ເຮືອນພໍ່ເຖົ້ານະ ບາງທີມີລົດກໍໄປສົ່ງ ແລ້ວບັດນີ້ນະ ບໍ່ມີລົດລະຫາຍ່າງໄປ ແລ້ວບໍ່ຍ່າງ ແລ້ວບໍ່ຢາກໄປໂຮງຮຽນ. ບາງທີບໍ່ມີເງິນກໍບໍ່ຢາກໄປ. ແບບຢາກໄດ້ເງິນຄ່າຮຽນໄປຊື້ຂະໜົມຂະໜົມກິນກ່ອນເນາະ. ໂດຍ. ອໍ ເດັກນ້ອຍໄດ໋ພີ່ນ້ອງເອີຍເນາະ. ແຕ່ກ່ອນວ່າສະດີໄດ້ເງິນ 500 ກີບກໍດີໃຈແມ່ນງ່າຍເນາະ. ປັດຈຸບັນນີ້ ຫ້ວຍ ໄດ້ 10 20 ພັນພຸ້ນໄດ໋ເນາະ ເພິ່ນຢາກໄປເນາະ. ໂດຍ. ເພາະວ່າຍຸກສະໄໝມັນບໍ່ຄືກັນນະພີ່ນ້ອງເອີຍເນາະ. ສິນຄ້າມັນກໍຕ່າງກັນເນາະ ຕ່າງແຕ່ກ່ອນຕະກີ້ໄດ໋ພີ່ນ້ອງເອີຍ. ຕະກີ້ ຫ້ວຍ ໄດ້ຂະໜົມຮອນອັນໜຶ່ງນີ້ ຫ້ວຍ ກໍດີໃຈຍັງໄງເດ້ເນາະ. ດຽວນີ້ ຫ້ວຍ ຊື້ບໍ່ໄດ້ໄດ໋ 500 ກີບດຽວນີ້. ຍັງມີຢູ່ແລ້ວເນາະ ຄົນຊື້ 500 ກີບນີ້ ມີຢູ່ບໍ່? ຊຸມື້ນີ້ບໍ່ຢາກສູ້ ມີຂະໜົມອັນອົມນະ ແຕ່ກີ້ອັນລະພັນ ດຽວນີ້ອັນສອງສາມພັນລະ. ຍຸກຕາມສະໄໝມັນບໍ່ຄືກັນເນາະ. ໂດຍ. ຄືວ່າແຕ່ລຸ້ນນັ້ນກໍ ຫ້ວຍ 10 ກວ່າປີແລ້ວພີ່ນ້ອງເນາະ ມັນກໍຕ່າງກັນເນາະ. ໂດຍ. ຄ່ຳມືດແລ້ວພີ່ນ້ອງເນາະ ມີແຕ່ຊິກັບພຸ້ນແຫຼະພີ່ນ້ອງນະ ວ່າສະດີກໍໄດ້ເນາະ. ມານີ້ກໍມາອັບເດດເນາະ ພໍດີວ່າເຫັນທາງນ້ອງເພິ່ນມາຢູ່ພີ່ນ້ອງເນາະ. ແລ້ວກໍຄິດວ່າພໍ່ຕູ້ເພິ່ນມາພັກມາເຊົາແລ້ວບໍ່ ແຕ່ວ່າມາເຫັນກະທັງເອື້ອຍເນາະ. ໂດຍ. ກະຖືວ່າທາງນ້ອງເພິ່ນກໍນອນກັບເອື້ອຍກັບອ້າຍເຂີຍ ແລ້ວກໍມີຫຼານຜູ້ໜຶ່ງພີ່ນ້ອງເນາະ. ກະດີໃຈນຳພີ່ນ້ອງເນາະ ກະທາງຕອບ ຫຼືວ່າເຮືອນນີ້ກະເພິ່ນກໍໄດ້ມານອນທີ່ພັກທີ່ເຊົາແລ້ວພີ່ນ້ອງເອີຍເນາະ. ໂທ້ ມັນຕຶງຢູ່ທຸກກິນກໍຢູ່ນີ້ເນາະ. ເວລາຝົນຕົກແລ້ວຊະເນາະ ເຮົາຕ້ອງມາຈຸຢູ່ໃນພີ້ບໍ່? ໂດຍ. ໂທ້ ໄປຊະເນາະ ຊິກັບກ່ອນບາດນີ້ເນາະ. ໂດຍ. ລົບກວນນ້ອງເພິ່ນກໍດົນເຕີບແລ້ວພີ່ນ້ອງເນາະ ຢ້ານນ້ອງເພິ່ນຢາກອາບນ້ຳອາບໃນເນາະ ພັກຜ່ອນພີ່ນ້ອງເອີຍ. ຢ້ານວ່າມື້ອື່ນໄດ້ໄປວຽກໄປງານ ໄດ້ໄປວຽກຢູ່ບໍ່? ໄດ້ເຮັດວຽກບໍ່? ບໍ່. ບໍ່ໄດ້ໄປມັດເຫຼັກຄືເກົ່າບໍ່ດຽວນີ້? ບໍ່. ຢ້ານວ່າມັດເຫຼັກຢູ່ຄືຊ່ອຍຫຍັງເກາະຕອນນະ? ຊ່ອຍນ້າບ່າວ. ຊ່ອຍນ້າບ່າວເນາະ. ໂດຍ. ຢ້ານວ່າໄປຮັບຈ້າງຄືເກົ່າພີ່ນ້ອງເອີຍ. ປັດຈຸບັນນີ້ເຈົ້າເຮັດຫຍັງຊະຊຸມື້ນີ້? ບໍ່ໄດ້ເຮັດຫຍັງ. ຢູ່ເຮືອນນີ້ບໍ່? ໂດຍ. ເອົາຫຼານນີ້ແຫຼະເນາະ. ຫຼານກັບເອື້ອຍເນາະ. ໂດຍ ແລ້ວກໍມີແຕ່ເຮັດວຽກໃນເຮືອນນີ້ແຫຼະ ວຽກອື່ນບໍ່ໄດ້ເຮັດ. ໂດຍ ໂດຍ ໄປສະກັບກ່ອນບາດນີ້ເນາະ. ໂອ້ຍ ເວົ້າຫຼາຍກໍແຮງຍືດແຮງຍາວ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີນ້ອງເດີເນາະ ສະບາຍດີ. ໄປ ກັບກ່ອນເດີ ເດີ ບາດນີ້ເດີເນາະ. ສະບາຍດີ ພີ່ນ້ອງເອີຍ. ປາດໂທ້ ຍັງອອກຕ້ອງຄືເກົ່າ ພີ່ນ້ອງ ປອດໄພ ພີ່ນ້ອງເນາະ. ຕອນແລກກໍກັງວົນຢູ່ ຢ້ານມັນຮົ່ວ ພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນວ່າປອດໄພ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ໄປ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຜິດພາດປະການໃດ ຂໍໂທດຂໍອະໄພນຳເນາະ. ລ່ຳລາພາຈາກໄປກ່ອນແລ້ວເນາະ. ສະບາຍດີເດີ ພີ່ນ້ອງເດີ.